ສອງແມ່ລູກກໍຈະໄປຫຼິ້ນອະນຸສາວະລີນະ ມື້ນີ້ລະກໍຈະໄປຕະຫຼາດສົດປອດສານພິດຢູ່ໄອເຕັກເນາະ. ໄປກັນເລີຍ. ແລະ ຕອນນີ້ເຮົາກໍຈະຂຶ້ນລົດມາແລ້ວ ສອງແມ່ລູກເຮົາເນາະ ກໍຈະໄປອະນຸສາວະລີ ແລ້ວກໍຈະໄປຊື້ຜັກຢູ່ຜັກສົດປອດສານພິດຢູ່ໄອເຕັກເນາະ. ຫົນທາງກໍຄຸກຄັກຄຸກຄັກເລີຍນະ. ອັນນີ້ຕົວໝູນ້ອຍກໍນັ່ງຄາຊີດເນາະ. ອັນນີ້ ຈຸຈຸຈຸ ອັນນີ້ແນ່ ຍິ້ມຫວານ ຍິ້ມຫວານ ອັນນີ້ມາກັບລູກ ຍິ້ມຫວານ. ມື້ນີ້ລູກຊິໄປອະນຸສາວະລີບໍ່? ເວົ້າຊິ. ອັນນີ້ເຮົາກໍມາຮອດປະຕູໄຊແລ້ວ ເຂົ້າໄປເລີຍ ຮອດ. ຕົວນີ້ຈະເປັນອະນຸສອນໃໝ່ເນາະ ຂອງລາວ ທີ່ຢູ່ຕົວນີ້. ມື້ນີ້ຢູ່ສວນອັນນີ້ກໍຈະມີງານວັນສາຍຕາໂລກເນາະ ເຂົາເຈົ້າກໍຈະມາເຮັດກິດຈະກຳ. ນີ້ເປັນບັນຍາກາດຂອງສວນປະຕູໄຊຍາມມື້ເຊົ້າເນາະ ເປັນຕາມາຍ່າງຫຼິ້ນເນາະ ເພາະວ່າມັນເປັນອາກາດສົດ. ຮອດເດີ່ນຫຍ້າທີ່ວ່າຢູ່ຂ້າງໆປະຕູໄຊເນາະ ກໍຈະພາປູເປ້ມາຍ່າງຢຽບຫຍ້າ ຍ່າງທ່ວງໝອກໃນຍາມມື້ເຊົ້າເນາະ. ໂອ້ ຄັກເນາະ ຄັກແທ້ ປັບປັບ ປັບປັບ ປັບ ປ້າປ້າ ປ້າປ້າ. ຮ້ອນເນາະ ແລ້ວຕອນນີ້ກະໃກ້ຮອດໄອເຕັກແລ້ວເນາະ ຄົນຫຼາຍໆ. ແລະຕອນນີ້ເຮົາກຳລັງຂີ່ລົດເຂົ້າໄປໃນເດີ່ນໄອເຕັກເນາະ ຄົນຫຼາຍເຕັມໝົດເລີຍ ຄົນມາຊື້ຜັກເນາະ ແລ້ວເຮົາກໍກຳລັງຈະຂີ່ລົດເຂົ້າໄປໃນຮ້ານຈອດລົດ ໃຊ່ບໍ່? ເຮົາກໍມາຮອດ ຕະຫຼາດຜັກສົດປອດສານພິດເນາະ ເຮົາໄປເລືອກຊື້ກັນ. ຕອນນີ້ເຮົາກໍມາເລາະຊື້ຜັກ ມາເບິ່ງ ຊື້ໝາກຫຸ່ງ ໝາກຫຸ່ງໂລເທົ່າໃດ? ໂລລະ 10 ບາດ. ແລ້ວເຮົາກໍໄປຕໍ່ກັນເລີຍເນາະ ມາເບິ່ງຜັກ. ມີແຕ່ຜັກສົດໆເລີຍເນາະ ຜູ້ໃດຢາກຊື້ຢາກເບິ່ງກໍມາເບິ່ງໄດ້ເດີ. ເອົາເງິນມາໃຫ້ມັນ ບຸບເບ້ ຕະ ຜັກນີ້ໂລເທົ່າໃດນີ້ນະ? ອັນນີ້ກໍໂລ 20 ຄືກັນ ເອົາເຄິ່ງໂລ ເອົາໄປຂົ້ວ. ຕົວໃຫຍ່ໆ ຜັກສົດໆ ຮະ? ເອົາເຄິ່ງດຽວກໍໄດ້. ໄອ້ເຄິ່ງລະຫວາ? ໄປທາງເບິ່ງ ຜັກສົດໆເລີຍເນາະ ໃຜສົນໃຈມາຊື້ກັນໄດ້ເດີ. ຮະ? ຍ່າງໄປຊື້ໄສ້ກອກ ສະໝໍ 40 ພັນ. ຕົວໃດໄສ້ກອກຫວານ? ຕົວນີ້ຫວາ? ສອງຖົງ ພໍແລ້ວ ຍັງຢູ່ຖົງໜຶ່ງ. ຕະຫຼາດນີ້ເພິ່ນຈະເປີດແຕ່ວັນເສົາ ພຸດ ມີຈັກໂມງ? 2 ຢູ່ອັນນີ້ມີວັນສຸກ ຈັນ ພະຫັດ ເສົາ ວັນແລງ. ເບິດມື້ເລີຍເນາະ. ແມ່ນ ຜູ້ໃດຢາກມາຊື້ກໍມາໄດ້ເດີ. ມັນຈະມີສອງໂຊນ ໂຊນເບື້ອງໜຶ່ງກໍຈະເປັນຜັກສົດ ໂຊນເບື້ອງໜຶ່ງກໍຈະເປັນຊີ້ນ. ໂຊນນີ້ກໍຈະເປັນຊີ້ນ ຊີ້ນ ຊີ້ນ ຊີ້ນ. ເມືອກ່ອນລະນະ ຮ້ອນເວີເວີ ໄປລະມື້ນີ້. ຕອນນີ້ເຮົາຊື້ຜັກຊື້ຫຍັງແລ້ວເນາະ ຖືວ່າບັນຍາກາດຄຸກຄັກຄຸກຄັກ ຄົນຫຼາຍເຫຼືອລົ້ນເນາະ ແລ້ວກໍຮ້ອນມາຍຸມາຍະເນາະ. ຕອນນີ້ເຮົາກຳລັງເມືອ ໃຫ້ປູເປ້ຂັບລົດເມືອເລີຍ ບຸນບຸນບຸນ ປູເປ້ ປູເປ້ຂັບລົດເອົາລູກ ແໜ້ນ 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 ແໜ້ນ. ມື້ນີ້ຈະເປັນແຕ່ພຽງເທົ່ານີ້ ໄປກ່ອນເດີ ບາຍບາຍກັນລູກ. ກົດ Subscribe ກົດໄລ ກົດແຊເດີ ຖ້າວ່າຄລິບນີ້ມີປະໂຫຍດກະຊ່ວຍໆແຊໃຫ້ແມ່ໆຜູ້ອື່ນຫຼາຍຄົນໄດ້ຮູ້ ໄດ້ເຫັນ ໄດ້ເບິ່ງນຳແດ່ເນາະ. ສຳລັບຄລິບນີ້ໄປກ່ອນ ບາຍບາຍ.